ສະບາຍດີທຸກຄົນ, ສຳລັບຄລິບນີ້ດຽວຕຸ້ຍຈະມາສອນເທຣດຕາມເທັກນິກ ຕາມອິນດິເຄເຕີຂອງເນັດວອລຸມນະ. ດຽວມາເບິ່ງນະວ່າເນັດວອລຸມນີ້ເຮົາຈະໃຊ້ໃນຊ່ວງໃດ, ຈັງຫວະຕະຫຼາດໃນຊ່ວງແບບໃດທີ່ເຮົາໃຊ້ແລະມັນຈະຕອບໂຈດ. ດຽວມາເບິ່ງນຳກັນ. ໃນຄລິບນີ້ກະຄືເກົ່າເຊັ່ນເຄີຍເນາະ, ຕຸ້ຍຈະເທຣດເກັບກຳໄລ ຫຼືວ່າປັນພອດເອົາກຳໄລຈັກ 10% ຂອງຕົ້ນທຶນທີ່ຕຸ້ຍນັ້ນເອົາອອກມາເທຣດນະ, ກະຄືທຸກຮອບຕຸ້ຍອອກມາເທຣດ ເອົາງົບອອກມາເທົ່າໃດ ຕຸ້ຍຈະເກັບກຳໄລ 10% ຂອງຈຳນວນງົບທີ່ຕຸ້ຍນັ້ນເອົາອອກມາເທຣດນະ. ດຽວເບິ່ງ ຮອບນີ້ດຽວຕຸ້ຍຈະເອົາມາເທຣດ 300 ໂອເຄ 300 ເຮົາເນາະ. ແບ່ງຕົ້ນທຶນສ່ວນໜຶ່ງເອົາອອກມາເທຣດ, ແບ່ງເອົາເທົ່າທີ່ເຮົານັ້ນຍອມຮັບຄວາມສ່ຽງໄດ້. ມາດຽວເບິ່ງນະວ່າເທັກນິກໃນການນຳໃຊ້ເນັດວອລຸມໃນການອອກອອເດີນີ້ເຮົາຈະໃຊ້ແບບໃດ? ເຮົາຈະສັງເກດແບບໃດໃນການອອກອອເດີຊື້, ອອເດີຂາຍ ແລະ ຊ່ວງໃດທີ່ມັນຕອບໂຈດຫຼາຍ, ຊ່ວງໃດທີ່ມັນບໍ່ຕອບໂຈດ. ຖ້າຫາກວ່າກຣາຟເປັນແບບນີ້ເນາະ, ໃນກຣາຟຂອງອີເທີຣຽມນະຕອນນີ້ ຄ່ອນຂ້າງວ່າຈະຕອບໂຈດ, ຄ່ອນຂ້າງວ່າຈະຕອບໂຈດ ຄືໃນຊ່ວງທີ່ຕະຫຼາດມັນຫຼິ້ນໄຊເວແບບນີ້ ກຣາຟຄ່ອນຂ້າງວ່າຈະຕອບໂຈດເລີຍ, ໂອກາດທີ່ຈະວິນນີ້ສູງ. ຄືໃນການອອກອອເດີກະງ່າຍໆ, ດຽວຕຸ້ຍອະທິບາຍໃຫ້ທຸກຄົນຄ່າວໆເນາະ. ເວລາທີ່ເຫັນແທ່ງທຽນ ເຫັນອິນດິເຄເຕີມັນຊີ້ຂຶ້ນມາ ໃຫ້ທຸກຄົນກົດຂາຍ, ໃຫ້ທຸກຄົນກົດຂາຍ. ເວລາທີ່ເຫັນອິນດິເຄເຕີ ຫຼືວ່າເສັ້ນເນັດວອລຸມນີ້ ມັນຊີ້ລົງມາ ໃຫ້ທຸກຄົນກົດຊື້. ອັນນີ້ຄືການອອກອອເດີແບບງ່າຍໆ. ມັນຈະໃຊ້ໄດ້ຜົນໃນຊ່ວງທີ່ຕະຫຼາດມັນໄຊເວ ຫຼື ສະຫຼັບ, ໃນຊ່ວງນັ້ນຖືວ່າຕະຫຼາດຄ່ອນຂ້າງຈະໄດ້ຜົນດີ, ຄ່ອນຂ້າງຈະຕອບໂຈດເລີຍ. ປະ ດຽວຕຸ້ຍຈະມາເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາ, ມາເບິ່ງນຳກັນວ່າເທັກນິກເນັດວອລຸມນີ້ມັນຈະຕອບໂຈດຫຼາຍນ້ອຍສ່ຳໃດ. ສຳລັບມືໃໝ່ເນາະ ກະສາມາດທີ່ຈະນຳໃຊ້ໄດ້, ສັງເກດແບບງ່າຍໆໃນການນຳໃຊ້ອິນດິເຄເຕີຕົວນີ້. ມາແຫຼະ ບໍ່ເວົ້າຫຍັງຫຼາຍ, ຕາມໄປທີ່ຝັ່ງຂາຍ, ຕາມໄປທີ່ຝັ່ງຂາຍເນາະ, ເພາະຫຍັງຈຶ່ງວ່າຂາຍ? ມາເບິ່ງອິນດິເຄເຕີຕົວນີ້ ມັນຊີ້ຂຶ້ນໄປ. ສະນັ້ນເນາະ ອິນດິເຄເຕີທີ່ມັນຊີ້ຂຶ້ນໄປ ຕຸ້ຍຈະຕາມຂາຍລົງມາ. ດຽວເບິ່ງເນາະວ່າໃນຊ່ວງນີ້ມັນຈະຕອບໂຈດຫຼາຍນ້ອຍສ່ຳໃດ. ຕຸ້ຍເບິ່ງໃນອະດີດທີ່ຜ່ານມາຂອງມັນໃນບໍລິເວນນີ້ ຖືວ່າມັນຄ່ອນຂ້າງວ່າຈະຕອບໂຈດຫຼາຍໄມ້, ຄ່ອນຂ້າງວ່າຈະຕອບໂຈດຫຼາຍໄມ້ເນາະ. ສະນັ້ນດຽວເບິ່ງກັນໃນຂະນະນີ້ ໃນຊ່ວງເວລາທີ່ຕຸ້ຍເທຣດນີ້ ມັນຈະຕອບໂຈດຫຼາຍນ້ອຍສ່ຳໃດ. ກະແນ່ນອນເນາະ ຊ່ວງຈັງຫວະຂອງແຕ່ລະເທັກນິກ ແຕ່ລະອິນດິເຄເຕີນີ້ ມັນກະມີຊ່ວງຈັງຫວະເວລາທີ່ແຕກຕ່າງກັນນະ, ຊ່ວງຈັງຫວະເວລາທີ່ແຕກຕ່າງກັນ. ຊ່ວງຈັງຫວະເວລາທີ່ຕະຫຼາດມັນຫຼິ້ນໄຊເວ ນຳໃຊ້ທາງດ້ານຂອງເນັດວອລຸມ. ຊ່ວງເວລາທີ່ຕະຫຼາດມັນເປັນເທຣນ ນຳໃຊ້ທາງດ້ານຂອງເທັກນິກ Moving Average ທີ່ຕຸ້ຍໃຊ້. ອອເດີກ່ອນໜ້ານີ້ກໍຖືວ່າວິນໄປງາມໆເນາະ. ມາ ດຽວມາໄປກັນຕໍ່ໃນອອເດີນີ້. ໂອເຄ ອອເດີນີ້ສັງເກດເບິ່ງອິນດິເຄເຕີມັນຊີ້ຂຶ້ນແມ່ນບໍ່? ສະນັ້ນເຮົາຈະໄປທີ່ຝັ່ງຂາຍ. ໂອເຄ ຕາມຂາຍລົງມາເລີຍນະ. ເປົ້າໝາຍກໍຄື 30 USDT ໄດ້ງົບ 300 ເກັບກຳໄລ 10% ຂອງຕົ້ນທຶນ. ເບິ່ງຈະໃຊ້ເວລາຫຼາຍນ້ອຍສ່ຳໃດ. ຕຸ້ຍເປັນຄົນໜຶ່ງເນາະທີ່ພະຍາຍາມມີແຜນ ມີວິໄນໃນການເທຣດໃຫ້ຫຼາຍ ເພາະວ່າຕຸ້ຍຮູ້ເນາະ ຖ້າວ່າເຮົາບໍ່ມີແຜນ ບໍ່ມີວິໄນໃນການເທຣດ ໂອກາດທີ່ເຮົານັ້ນຈະມີກຳໄລເນີ້ຍ ຄ່ອນຂ້າງວ່າຈະໜ້ອຍ. ມີ ແຕ່ວ່າມີໃນໄລຍະສັ້ນ, ໄລຍະຍາວເຮົາຈະຂາດທຶນ ຖ້າວ່າເຮົາບໍ່ມີແຜນ ມີວິໄນທີ່ຊັດເຈນ. ໂອເຄ ອອເດີກ່ອນໜ້ານີ້ກໍຖືວ່າພາດໄປ, ພາດໄປບໍ່ເປັນຫຍັງ. ອອເດີນີ້ຕຸ້ຍຈະຄູນເງິນຂຶ້ນມາ, ຄູນເງິນຂຶ້ນມາເລັກນ້ອຍ. ກີ້ນີ້ໄປ 10 ອອເດີນີ້ຈະໄປ 15 ເພາະວ່າຕຸ້ຍບໍ່ໄດ້ຂາດທຶນຫຼາຍ, ຕຸ້ຍຂາດທຶນພຽງແຕ່ 0.5 ເນາະ, ສະນັ້ນຄູນຂຶ້ນໄປເລັກນ້ອຍ. ໂອເຄ ໄມ້ນີ້ຕາມໄປທີ່ຝັ່ງຊື້ ເພາະວ່າອິນດິເຄເຕີນີ້ມັນຊີ້ລົງມາ, ເສັ້ນຂອງເນັດວອລຸມນີ້ມັນຊີ້ລົງມາ ກໍເລີຍວ່າຕາມຊື້ຂຶ້ນໄປ. ດຽວເຮົາມາເບິ່ງມາລຸ້ນນຳກັນວ່າ ມັນຈະພາດສູງສຸດຈັກໄມ້ນະ ແລະ ເຮົາຈະເກັງກຳໄລໄດ້ບໍ່ ໂດຍການນຳໃຊ້ເທັກນິກ ຫຼືວ່າອິນດິເຄເຕີຂອງເນັດວອລຸມນີ້. ມາລຸ້ນນຳກັນເນາະ. ຖືວ່າ ຕອນນີ້ກໍລົງມາເປັນແດງ. ໂອ້ ໜ້າຈະພາດເນາະ. ໂອເຄ ພາດໄປສອງອອເດີ ບໍ່ມີບັນຫາ. ຈະຄູນເງິນໃຫ້ໄດ້ຫ້າໄມ້ ໃຫ້ໄດ້ຫ້າໄມ້. ກີ້ນີ້ໄປ 15 ແມ່ນບໍ່? ໂອເຄ ຂາດທຶນໄປທີ່ 16 ຫຼຽນ ອໍເດີນີ້ກີ້ນີ້ໄປ 15. ໂອເຄ ອໍເດີນີ້ເປັນອໍເດີທີສາມນະ ອໍເດີທີສາມນີ້ກໍຄືຕາມໄປທີ່ຝັ່ງຂາຍອີກຄັ້ງໜຶ່ງ ຕາມໄປທີ່ຝັ່ງຂາຍອີກຄັ້ງໜຶ່ງ. ເປັນຫຍັງຈຶ່ງວ່າຂາຍ? ນີ້ມາເບິ່ງອິນດິເຄເຕີເນາະ ອິນດິເຄເຕີມັນຊີ້ຂຶ້ນໄປ ກໍເລີຍວ່າຕາມຂາຍ ຕາມຂາຍເລີຍໃນຈຸດນີ້. ກະຕຸ້ຍເລືອກທີ່ຈະຕາມເນັດວອລຸ່ມຢ່າງດຽວ ເບິ່ງກັນວ່າມັນຈະຕອບໂຈດຫຼາຍນ້ອຍສ່ຳໃດ ໃນຊ່ວງຈັງຫວະເວລານີ້. ຖ້າວ່າກຣາຟມັນໄຊເວ ມັນຫຼິ້ນສະຫຼັບແທ້ໆນີ້ ຕຸ້ຍເຊື່ອໝັ້ນບໍ່ພາດເກີນສີ່ໄມ້ຫຼືຫ້າໄມ້ດອກ. ມາ ຈັ່ງໃດ ໄດ້ບໍ່? ໂອ້ໂຫ ພາດໄປສາມໄມ້. ໂອເຄ ຊ່ວງນີ້ມັນມາຫຼິ້ນຕະຫຼາດຄູ່ເຮົາເນາະ ບໍ່ເປັນຫຍັງ. ໄປໄມ້ທີສີ່ ໄມ້ທີສີ່ ກໍຄື ອໍເດີນີ້ຈະໄປທີ່ 70 ເລີຍ. ອໍເດີຕໍ່ໄປນີ້ໜ້າຈະເຫຼືອຢູ່ປະມານ 100 ປາຍ. ໂອເຄ ຕຸ້ຍຈະບໍລິຫານເງິນໃຫ້ໄດ້ຫ້າໄມ້ນະ. ໂອເຄ ຕົວນີ້ຊີ້ຂຶ້ນ ມາ ຕາມໄປທີ່ຝັ່ງຂາຍອີກ ຕາມໄປທີ່ຝັ່ງຂາຍອີກ ເຫັນບໍ່? ໃນຈຸດນີ້ເນັດວອລຸ່ມມັນຊີ້ຂຶ້ນມາ ມັນໂກ່ງຂຶ້ນມາເນາະ. ສະນັ້ນ ອໍເດີນີ້ກໍເລີຍວ່າຕາມໄປທີ່ຝັ່ງຂາຍ. ມາເບິ່ງກັນ ອໍເດີນີ້ວ່າມັນຈະຕອບໂຈດບໍ່? ການແນ່ນອນ ທຸກເທັກນິກ ທຸກອິນດິເຄເຕີ ມັນມີຈຸດຜິດພາດຢູ່ແລ້ວເນາະ ມັນຈະບໍ່ໄດ້ວິນ 100% ອັນນີ້ໃຫ້ທຸກຄົນເຂົ້າໃຈນຳກັນ. ມາ ອໍເດີນີ້ໜ້າຈະງາມໆບໍ່? ງາມໆບໍ່? ໂອເຄ ສວຍ ສວຍງາມເນາະ ກຳໄລມາ 26 USDT ກຳໄລມາ 26 USDT. ດຽວໄປອີກໜຶ່ງອໍເດີ ດຽວໄປອີກໜຶ່ງອໍເດີ ຖ້າວ່າວິນກໍຈະໄດ້ຕາມເປົ້າ ຖ້າຫາກວ່າພາດກໍຈະຂາດທຶນ ຈະຂາດທຶນເນາະ. ຮະ ໂອ້ ຍັງບໍ່ຂາດທຶນເນາະ ພາດກໍເຮົາກໍຍັງຄູນເງິນໄປຕໍ່ ຍັງມີໂອກາດແກ້ໂຕຢູ່. ໂອເຄ ອໍເດີນີ້ຂາຍເລີຍ ອິນດິເຄເຕີມັນຊີ້ຂຶ້ນໄປ ເຫັນບໍ່ ບ່ອນປາຍນີ້. ໂອເຄ ອໍເດີນີ້ຈະຂາຍ ຄືສຳຄັນນະ ບໍ່ວ່າທຸກຄົນຈະໃຊ້ເທັກນິກ ຫຼືໃຊ້ອິນດິເຄເຕີຕົວໃດກໍຕາມ ຢາກໃຫ້ທຸກຄົນໃຫ້ຄວາມສຳຄັນໃນເລື່ອງຂອງການບໍລິຫານຕົ້ນທຶນ ການເດີນເງິນເສຍຫຼາຍກວ່າ. ເພາະວ່າເທັກນິກເນາະ ເຮົາຮູ້ຢູ່ວ່າມັນບໍ່ 100% ແຕ່ໃນເມື່ອເຮົາຮູ້ວ່າມັນບໍ່ 100% ເຮົາກໍຕ້ອງໄດ້ມີການບໍລິຫານຕົ້ນທຶນ ບໍລິຫານຄວາມສ່ຽງຂອງເຮົາເນີ້ຍໃຫ້ມັນເປັນນະ. ໄດ້ບໍ່ ອໍເດີນີ້? ໂອ້ໂຫ ຊ່ວງນີ້ຖືວ່າບໍ່ຕອບໂຈດເນາະ ບໍ່ຕອບໂຈດຫຼາຍປານໃດ ບໍ່ຄືທີ່ຜ່ານມານີ້ເນາະ. ທີ່ຜ່ານມານີ້ຖືວ່າຕອບໂຈດຫຼາຍ ແຕ່ວ່າໃນຊ່ວງນີ້ ກະຖາມວ່າຍັງຕອບໂຈດບໍ່? ກະຕອບໂຈດເນາະ ກະວິນຢູ່ ແຕ່ວ່າເຮົາກໍຕ້ອງໃຊ້ໃນການຄູນເງິນແດ່ໜ້ອຍໜຶ່ງ. ໂອເຄ ມາ ໄມ້ນີ້ຕຸ້ຍຈະໄປທີ່ 16 ເລີຍ ເອົາກຳໄລໄປ. ໂອເຄ ອໍເດີນີ້ຊື້ຂຶ້ນໄປ ຊື້ຂຶ້ນໄປເນາະ. ເນັດວອລຸ່ມກໍຖືວ່າຊີ້ລົງມາ ຊີ້ລົງມາໃນຈຸດນີ້. ດຽວມາເບິ່ງກັນ ເຫັນບໍ່ ໃນປາຍເຂົ້າມາໃນຈຸດນີ້ກໍຖືວ່າຊີ້ລົງມາໃນອໍເດີທີ່ເຮົານັ້ນວິເຄາະເພື່ອອໍເດີ ກໍເລີຍວ່າຕາມຊື້ຂຶ້ນໄປ. ດຽວມາລຸ້ນນຳກັນວ່າອໍເດີນີ້ຈະດັນລາຄາຂຶ້ນໄປໄດ້ບໍ່? ຖ້າວ່າດັນໄປໄດ້ ເຮົາກໍຈະປິດຈອບໄວ. ຖ້າວ່າດັນລາຄາຂຶ້ນໄປບໍ່ໄດ້ກໍ ໂອເຄ ກໍແທ່ງຕໍ່ໄປ ອໍເດີຕໍ່ໄປ ມາ ຈວດ. ໂອ້ໂຫ ຊ່ວງນີ້ນີ້ບໍ່ຄ່ອຍໂອເຄປານໃດສຳລັບເທັກນິກທາງດ້ານຂອງອິນດິເຄເຕີຂອງເນັດວອລຸ່ມ ແຕ່ວ່າ ມາ ບໍ່ເປັນຫຍັງ. ໂອເຄ ຈະຄູນເງິນໄປເລີຍເນາະ ຖ້າວິນນີ້ຈະໄດ້ກຳໄລເລີຍ. ອໍເດີນີ້ຈະໄປທີ່ 40 ເລີຍ 40. ໂອເຄ ຊື້ ອຶບ ໂອເຄ ໄປ ໃນອໍເດີນີ້ໄປ. ອໍເດີນີ້ເປັນຫຍັງຄິດວ່າຊື້? ມາເບິ່ງປາຍຂອງມັນໃນຈຸດນີ້ກໍຖືວ່າທ່າທີທີ່ຈະຊີ້ລົງມາ ຊີ້ລົງມາ ຕຸ້ຍກໍເລີຍວ່າຕາມຊື້ ຕາມຊື້ຂຶ້ນໄປ. ອໍເດີນີ້ໄປທີ່ 40 ເນາະ ອໍເດີນີ້ໄປທີ່ 40. ຖ້າວ່າວິນ ເຮົາຈະໄດ້ຕາມເປົ້າເລີຍ, ຖ້າວ່າພາດ ເຮົາຈະຕ້ອງໄດ້ຄູນເງິນໄປຕໍ່. ດຽວມາເບິ່ງກັນ ມາລຸ້ນນຳກັນ ໄດ້ບໍ່? ໂອ້ໂຫ ບໍ່ໄດ້ເນາະ. ມາ ມັນບໍ່ຕອບໂຈດ ບໍ່ຊັດເຈນ. ໂອເຄ ມາ ໄປກັນຕໍ່. ຈີນີ້ 40. ອໍ ອໍເດີນີ້ຈະໄປທີ່ 70 ເລີຍ. ອໍເດີນີ້ຈະໄປທີ່ 70 ຄົນເນາະ. ມາ ຄູນເງິນໄປກັນຕໍ່. ໂອເຄ ອໍເດີນີ້ຂາຍ ຕາມຂາຍ ມາ ຕາມໃຫ້ສຸດເລີຍສຳລັບອິນດິເຄເຕີເຂົາເນາະ. ສຳລັບອິນດິເຄເຕີຂອງເນັດວອລຸມ ຕາມໃຫ້ສຸດ. ດຽວມາເບິ່ງກັນວ່າອໍເດີນີ້ວິນໜ້າຈະໄດ້ຕາມເປົ້າບໍ່ເນາະ, ໜ້າຈະໄດ້ຕາມເປົ້າບໍ່. ແຕ່ທີ່ແນ່ໆກໍຄື ຖ້າຫາກວ່າອໍເດີນີ້ວິນ ຕົ້ນທຶນເຮົາກໍໄດ້ມາແລ້ວ, ແຕ່ວ່າກຳໄລຈະຕາມເປົ້າບໍ່ນະ? ດຽວມາເບິ່ງນຳກັນ ມາລຸ້ນນຳກັນ. ອໍເດີນີ້ຖືວ່າຕາມຂາຍລົງມາເປັນອໍເດີທີສີ່ໃນການຄູນເງິນ. ໂອເຄ ສວຍ. ໂອ້ ຍັງໄດ້ກຳໄລມາ 26.5 USDT ຢູ່. ມາ ຍັງອີກ 4 ດອນຕາມເປົ້າ ເຫຼືອອີກໜຶ່ງອໍເດີ ກໍໄປຕໍ່ ກໍໄປຕໍ່ເນາະ. ໄປຕໍ່ໃຫ້ມັນໄດ້ຕາມເປົ້າ. ກີ້ນີ້ຕຸ້ຍກໍບໍ່ໄດ້ຄູນເງິນໄປຫຼາຍ ເພາະວ່າເຮົາບໍ່ໄດ້ຂາດທຶນຫຼາຍ ກໍເລີຍບໍ່ໄດ້ຄູນໄປຫຼາຍເນາະ. ຄ່ອຍໆຄູນໄປ ຄ່ອຍໆບໍລິຫານຕົ້ນທຶນໄປ. ໂອເຄ ໄມ້ນີ້ ເນັດວອລຸມຊີ້ຂຶ້ນແບບນີ້ ຕາມໄປທີ່ຝັ່ງຂາຍນະ ຕາມໄປທີ່ຝັ່ງຂາຍ. ມາ ລົງມາລູກ ລົງມາ ອິນດິເຄເຕີຊັດເຈນແລ້ວ. ລົງມາເຮົາເນາະ. ເບິ່ງກັນໃນຊ່ວງທ້າຍເຮົາເນາະ ລຸ້ນກັນໃນຊ່ວງທ້າຍ ຈະດັນລາຄາລົງມາໄດ້ບໍ່ ງາມໆບໍ່? ວ່າຈັ່ງໃດລູກ ໜ້ອຍດຽວເທົ່ານັ້ນ. ນີ້ ມາລຸ້ນເນາະ ເຊຍນຳກັນ. ອໍເດີນີ້ມາລຸ້ນວ່າປິດຈອບບໍ່? ອຸ້ຍ ໜ້ອຍດຽວເທົ່ານັ້ນເນາະ ອີກໜ້ອຍດຽວເທົ່ານັ້ນ. ໄປກັນຕໍ່. ອໍເດີນີ້ໄປທີ່ 16 ພຸ້ນເນາະ 16 ຄືເກົ່າ ເອົາກຳໄລມັນໄປ. ອໍເດີນີ້ໄປທີ່ 16. ໂອ້ ຖືວ່າອັດຕາຊະນະບໍ່ຄ່ອຍສູງນະ ຊ່ວງນີ້ຖືວ່າມັນບໍ່ຕອບໂຈດເນາະ. ຄືທີ່ຂ້ອຍເວົ້າໄປ ມັນຈະຕອບໂຈດໃນຊ່ວງທີ່ຕະຫຼາດມັນຫຼິ້ນໄຊເວ ມັນຫຼິ້ນໃນໂຊນສະຫຼັບເນາະ ແຕ່ວ່າໂຊນນີ້ບໍ່ໄດ້ຫຼິ້ນສະຫຼັບແລ້ວ. ໂອເຄ ອໍເດີນີ້ຊື້. ໂອ້ ເສຍດາຍໜ້ອຍໜຶ່ງເນາະ. ຄິດວ່າແທ່ງໂຕນີ້ມັນລົງມາເປັນແດງລະ ໂຕນີ້ມັນຈະຊີ້ລົງມາ ແຕ່ວ່າບໍ່ເນາະ ມັນຂຶ້ນໄປເປັນຂຽວ ເນັດວອລຸມມັນຊີ້ຂຶ້ນໄປນຳ ເສຍດາຍໜ້ອຍໜຶ່ງ. ໂອ້ ຜິດພາດໄປ. ໂອເຄ ບໍ່ເປັນຫຍັງ. ໂອ້ ໃນໂຊນນີ້ຖືວ່າບໍ່ຄ່ອຍຕອບໂຈດປານໃດສຳລັບເທັກນິກຂອງເນັດວອລຸມເດີ. ຊ່ວງນີ້ຊ່ວງທີ່ມັນເລີ່ມຈະມີການ ຕະຫຼາດເລີ່ມຈະເປັນເທຣນຂາລົງ ໃນໄລຍະສັ້ນເນາະ ມັນບໍ່ໄດ້ໄຊເວຄືໃນອະດີດ ມັນບໍ່ໄດ້ໄຊເວຄືໃນອະດີດ. ສະນັ້ນ ຖ້າຫາກວ່າເຮົານຳໃຊ້ທາງດ້ານຂອງເທັກນິກເນັດວອລຸມນີ້ ມັນຈະບໍ່ຕອບໂຈດໃນຊ່ວງທີ່ມັນຫຼິ້ນແບບນີ້ນະ. ແຕ່ວ່າໄປຕໍ່ເນາະ ພາດໄປສອງໄມ້ ກີ້ນີ້ຜິດພາດໜ້ອຍໜຶ່ງ. ໂອເຄ ອໍເດີນີ້ຕາມໄປທີ່ຝັ່ງຂາຍເລີຍ. ມາ ຂາຍອີກເນາະ ຕາມເນັດວອລຸມອີກຄືເກົ່າ. ໂອ້ໂຫ ມາເບິ່ງກັນ. ໂອ້ ໃຊ້ເວລາການເທຣດດົນ ເກັບກຳໄລ 10% ແບບນີ້ກະ ເພາະວ່າຊ່ວງນີ້ມັນບໍ່ຕອບໂຈດປານໃດເດ້. ແຕ່ວ່າທຸກຄົນກໍສາມາດນຳເອົາໄປປັບໃຊ້ໄດ້ໃນຊ່ວງທີ່ຕະຫຼາດມັນຫຼິ້ນໄຊເວ ຊ່ວງທີ່ມັນຫຼິ້ນສະຫຼັບ ທຸກຄົນນຳໃຊ້ໄດ້ທາງດ້ານຂອງເນັດວອລຸມເນາະ ເພາະຂ້ອຍກໍເຄີຍໃຊ້ ຖືວ່າມັນຕອບໂຈດຢູ່ໃນຊ່ວງທີ່ມັນໄຊເວ. ມາ ອໍເດີນີ້ວ່າຈັ່ງໃດ? ຫວານຈຽບບໍ່? ໂອເຄ ໂອ້ ສູ້ໄປສູ້ມາ ສຸດທ້າຍກໍໄດ້ກຳໄລຕາມເປົ້າຈົນໄດ້ເນາະ. ກຳໄລມາທີ່ 33.75 USDT ໂດຍການເທຣດດ້ວຍຕົ້ນທຶນ 300 ຖືວ່າເທຣດຕາມເນັດວອລຸມ. ຮອບນີ້ຖືວ່າເນັດວອລຸມນີ້ມາໃນຊ່ວງທີ່ຕະຫຼາດມັນເປັນເທຣນງາມແບບນີ້ ມັນລົງງາມແບບນີ້ ຜັກດັນລາຄາລົງມາແບບນີ້ ມັນຄ່ອນຂ້າງວ່າຈະບໍ່ຕອບໂຈດ ແຕ່ກະພາດບໍ່ເກີນສາມໄມ້ ພາດບໍ່ເກີນສາມໄມ້ກະກັບມາມີກຳໄລ. ກະຖືວ່າມື້ນີ້ເນາະ ເກັບຮອບເລັກລະນ້ອຍກະໄດ້ກຳໄລຂຶ້ນມາທີ່ 172 USDT ນະ. ນີ້ເລີຍຈະເປັນປະຫວັດໃນການເທຣດ ກະເທຣດເກັບຮອບລະເລັກລະນ້ອຍເນາະ ເກັບຮອບລະເລັກລະນ້ອຍ ກະຖືວ່າກຳໄລໄປງາມໆເນາະ. ເກັບຮອບລະ 10% ຮອບລະ 15% ຂອງຕົ້ນທຶນ ບໍ່ໄດ້ເກັບເອົາຫຼາຍ ກະຄ່ອຍໆສະສົມໄປ. ໂອເຄ ສຳລັບຄລິບນີ້ຂອງຕຸ້ຍກະຕ້ອງຍອມຮັບວ່າເນັດວອລຸມບໍ່ຕອບໂຈດ ບໍ່ຕອບໂຈດປານໃດ ເພາະວ່າຕຸ້ຍເຂົ້າໃນຈັງຫວະທີ່ກຣາຟມັນເລີ່ມຈະເປັນເທຣນ ກໍ່ໂຕເປັນເທຣນແລ້ວ ບໍ່ໄດ້ເປັນໄຊເວໃນຊ່ວງຄືໃນຈຸດນີ້ ເຫັນບໍ່? ສະນັ້ນເນາະ ໃນກຣາຟ ໃນເທັກນິກຂອງເນັດວອລຸມເນີ້ຍ ມັນຈະໃຊ້ໄດ້ຜົນໃນຊ່ວງທີ່ມັນເປັນໄຊເວເນາະ ຊ່ວງທີ່ມັນເປັນໄຊເວ ສຳລັບໃຜທີ່ຈະໃຊ້ເດີ. ໂອເຄ ສຳລັບໃຜທີ່ເບິ່ງມາຮອດຈຸດນີ້ ກໍຫວັງວ່າອາດຈະໄດ້ວິທີການເທຣດໂດຍການນຳໃຊ້ Net Volume ໄປບໍ່ຫຼາຍກໍໜ້ອຍເນາະ. ທຸກຄົນກໍລອງເອົາໄປນຳໃຊ້ລອງເບິ່ງໄດ້ ເອົາໄປປັບໃຊ້ລອງເບິ່ງໄດ້ເນາະ ສຳລັບເທັກນິກຂອງ Net Volume ແລ້ວກະລອງໃຊ້ໃນຊ່ວງທີ່ຕະຫຼາດມັນຫຼິ້ນໄຊເວ ຫຼືວ່າຫຼິ້ນສະຫຼັບແບບນີ້ໄດ້ ມັນຈະຕອບໂຈດຫຼາຍກວ່າເນາະ. ໂອເຄ ສຳລັບໃຜທີ່ມາຮັກທາງດ້ານການເທຣດ ຢ່າລືມກົດຕິດຕາມຊ່ອງຂອງຕຸ້ຍໄວ້ເນາະ ຫຼືວ່າໃຜທີ່ຢາກຈະເປີດບັນຊີທົດລອງ ຢາກຈະເທຣດບັນຊີທົດລອງເບິ່ງ ກໍສາມາດທີ່ຈະຈິ້ມລິງຢູ່ໃນກ້ອງຄລິບນີ້ໄດ້ເນາະ. ຕຸ້ຍຈະມີລິງໃນກ້ອງຄລິບນີ້ໃຫ້ ຈະເປັນວິທີການສະໝັກ ແລ້ວກະລິງໃນການສະໝັກ ທຸກຄົນກໍສາມາດຈະສະໝັກຕາມນັ້ນໄດ້. ຫຼັງຈາກທີ່ທຸກຄົນສະໝັກແລ້ວ ທຸກຄົນກໍສາມາດຈະທັກມາປຶກສາສອບຖາມຕຸ້ຍໄດ້ແບບຟຣີໆເນາະ. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນເດີ້.